ບໍ່ໄດ້ກິນເມນູຜັດກຸ້ງດົນໆລະ ພໍດີເຫຼືອກຸ້ງຢູ່ຕູ້ເຢັນຫັ້ນໜ້ອຍໜຶ່ງ ແຕ່ມື້ວັນເກີດໂຟກັດພຸ້ນ ຜັກຫອມ ຜັກແຫມ ກະທຽມ ອັນໃດກໍເຫຼືອຫຼາຍໆຢູ່ຕູ້ເຢັນ ກໍເລີຍວ່າຈະມາຄົວແຊມດຽວ. ມື້ນີ້ມີສອງສາມອັນນີ້ລະ ມີໝາກແປບຊື້ມາແຕ່ຕະຫຼາດມື້ວານຫັ້ນແດ່ ກະທຽມບົດ ຫົວບົວກັບໝາກເຜັດຫັ້ນເຫຼືອແຕ່ມື້ວັນເກີດພຸ້ນໝົດ ກໍຫັ້ນນະ ແຊ່ໄວ້ຕູ້ເຢັນ ຫາກໍຈະມາຄົວມື້ນີ້. ອີກຢ່າງແມ່ຍ່າກໍຈັດໆໆ ຢ້ານແຕ່ເຮົາບໍ່ເຮັດກິນ ຢ້ານມັນເນົ່າກ່ອນແດ່. ຜ່ານມາກໍບໍ່ເຄີຍຄົວໂຕກຸ້ງໃສ່ໝາກແປບຈັກເທື່ອ ເທື່ອນີ້ແມ່ນຄັ້ງແລກເລີຍ. ຄົວກັບໝາກເຜັດໃຫ້ມັນແຮມຫອມໆ ທຳອິດວ່າຈະຄົວໃສ່ໝາກເຜັດໃຫຍ່ ແຕ່ວ່າປ່ຽນໃຈມາຄົວໃສ່ໝາກແປບກ່ອນ. ເຄື່ອງປຸງກໍໃສ່ແຕ່ໝາກເຜັດກຽວຫັ້ນ ແລ້ວກໍເອົາຜັກຫັ້ນລົງໄປ ໃສ່ໝາກມາດສາມສີ່ແກ່ນ ພໍວ່າໃຫ້ມັນຫອມ ແລ້ວກໍໃສ່ຊອດປຸງລົດຈີນໜ້ອຍໜຶ່ງ. ເຄື່ອງປຸງຈີນນີ້ຫຼາຍອັນໂພດ ໃສ່ຕາມໃຈມັກເລີຍ. ຊ່າຂ້ອຍຫັ້ນຊ່າບໍ່ໄດ້ ແຕ່ງກິນສາມເທື່ອກໍໃສ່ສາມແນວ ບໍ່ຊ້ຳກັນຈັກເທື່ອ ໃສ່ໄປມົວໆ ແຊບຕຳວາດເສີຍ. ໂຕກຸ້ງຫັ້ນ ຄັນເຮົາຄົວໃຫ້ມັນດົນໆແຮມໆ ແລ້ວກິ່ນມັນຫອມໆ ເວລາຕັກໃສ່ຈານກໍຕັກຄືຮ້ານອາຫານ ຕັກຜັກໃສ່ລຸ່ມ ແລ້ວຕັກໂຕກຸ້ງ ຕັກຕ່ອນຫັ້ນໃສ່ເທິງ. ເວລາໄປກິນເຂົ້າຢູ່ຮ້ານອາຫານ ເຂົາມັກຕັກອັນກິນແບບນີ້ລະ ຢູ່ເທິງຫັ້ນຕ່ອນຫຼາຍໆ ຢູ່ລຸ່ມຫັ້ນມີແຕ່ຜັກ. ຜັດກຸ້ງແລ້ວມາຕໍ່ດ້ວຍເມນູແກງຜັກກາດໃສ່ໄຂ່. ອັນນີ້ໃຫ້ແມ່ຜັກກາດແມ່ຍ່າປູກເອງເລີຍ ໃບໃຫຍ່ໆງາມໆ. ຜັກອັນນີ້ຄົວກະແຊບ ຕົ້ມກະແຊບ ຊອຍຂີງອ່ອນໃສ່ໜ້ອຍໜຶ່ງແຮ່ງແຊບ. ແກງຜັກມື້ນີ້ກໍເຮັດແບບຈືດໆ ໃສ່ເກືອໜ້ອຍໜຶ່ງ ແລ້ວກໍແປ້ງນົວໜ້ອຍໜຶ່ງ. ຕີໄຂ່ສອງໜ່ວຍລົງໄປ. ບາງຄົນອາດຈະບໍ່ມັກແກງໃສ່ໄຂ່ ມັກແກງຜັກກາດຈືດລ້າໆ. ສຸກແລ້ວກໍປິດແກັສ ຕັກໃສ່ຖ້ວຍ ກໍຕົ້ມສຸກມາກິ່ນຫອມໆ ເກືອບລືມເອົາຜັກຫອມໂຮຍໜ້າ. ອາຫານຄາບນີ້ກໍມີແຕ່ສອງເມນູ ມີຜັດກຸ້ງກັບແກງຜັກກາດໃສ່ໄຂ່. ໜ້າຕາລົດຊາດລວມໆກໍພໍໃຊ້ໄດ້ຢູ່.